ບິດຄອຍມັນມີຄວາມສ່ຽງເນາະ ເມື່ອທຽບກັບຫົວຂໍ້ວ່າ ລະບົບຂອງເງິນຟີອັດທີ່ເຮົາບໍ່ຮູ້ວ່າເຂົາຊິພິມເງິນມາເທົ່າໃດເນາະ ແບບບໍ່ອັ້ນເລີຍ. ບາງຄົນກໍວ່າ ບິດຄອຍມັນຜັນຜວນ ມັນຂຶ້ນມັນລົງເນາະ ແຕ່ເຮົາຮູ້ແຫຼະ ຂໍ້ຈຳກັດຂອງບິດຄອຍ ຈຳນວນຂອງບິດຄອຍວ່າມັນມີ 21 ລ້ານແມ່ນບໍ່? ແລ້ວເຮົາກໍບໍ່ຮູ້ວ່າເງິນທີ່ເຮົາຖືໃນມືຢູ່ເນາະ ເງິນຟີອັດທີ່ເຮົາຖືໃນມືເຮົາຢູ່ນີ້ ເຮົາບໍ່ຮູ້ວ່າມັນໃນຈຳນວນເທົ່າໃດກັນແທ້ ເພາະວ່າແຕ່ລະປີຫຍັງເຂົາກໍອາດຈະມີການພິມອອກມາເພີ່ມ ເຊິ່ງຄວາມສ່ຽງທີ່ເຮົານອນຢູ່ເຮືອນຊື່ໆເນາະ ຖືເງິນໄວ້ ຕື່ນຂຶ້ນມາເງິນເຮົາອາດຈະເສື່ອມຄ່າລົງ 0.1% ແລ້ວ ທຸກໆມື້ ຫຼື 0.01 ຈັ່ງຊີ້ ບໍ່ຕ່າງ ແຕ່ວ່າຖ້າເຮົາຖື BTC ໄປເນາະ ເຮົາຮູ້ວ່າເຮົາຖືໄວ້ 0.001 ບໍ່ ເຮົາຕື່ນຂຶ້ນມາມັນກໍຍັງ 0.001 ຄືເກົ່າເນາະ ແລ້ວເມື່ອເຮົາໄປທຽບກັບວ່າທັງເບິດມັນມີແຕ່ 21 ລ້ານນະ ເຮົາຮູ້ປະລິມານທີ່ຊັດເຈນເນາະ ກໍຄືຄວາມສ່ຽງມັນອາດຈະມີການຂຶ້ນການລົງ ມັນກໍເປັນເລື່ອງປົກກະຕິ ມີລາຄາຂຶ້ນລາຄາລົງທຸກສິນຄ້າຫັ້ນແຫຼະເນາະ ແຕ່ເຮົາຮູ້ໜ່ວຍທີ່ມັນຊັດເຈນວ່າມັນມີຈຳນວນເທົ່າໃດເນາະ ອັນນີ້ຄືສິ່ງທີ່ເຮົາຮູ້ ແລະ ຖ້າວ່າເຮົາໄປເບິ່ງກັບຕ່າງກັບເງິນຟີອັດ ເງິນຟີອັດອາດຈະມີອັດຕາດອກເບ້ຍນັ້ນນີ້ຫຍັງບ້າໆເນາະ ຈຳນວນຄົນກໍຊິອອກໄປຫຼາຍ ແລ້ວກະຖ້າວ່າເຮົາເບິ່ງໃນອັດຕາເພີ່ມຂຶ້ນຂອງມັນກໍສູງ ແລ້ວກະຄ່າສິນຄ້າ ຄ່າບໍລິການນີ້ມັນກໍຊິຕ້ອງຂະຫຍັບຂຶ້ນນຳນະ ເພີ່ມຂຶ້ນໄປນຳ ແລະ ສະນັ້ນແຫຼະ ຄວາມສ່ຽງທີ່ແທ້ຈິງເນາະ ເຮົາບໍ່ຮູ້ວ່າ ເຮົາໝັ້ນໃຈວ່າຄວາມຈິງນີ້ເນາະ ກໍຄືວ່າ ເງິນຟີອັດມັນມີຄົນຄ້ຳ ມັນມີຫຍັງ ສຸດທ້າຍມັນກະ ຈັ່ງໃດມັນກະເສື່ອມຄ່າຢູ່ດີເນາະ. ຖ້າວ່າເຮົາໄປເບິ່ງ ບໍ່ມີເງິນຟີອັດປະເທດໃດບໍ່ເສື່ອມຄ່າເລີຍເນາະ ແຕ່ລະຄົນລອງໄປເບິ່ງເນາະ. ແລ້ວກະຖາມວ່າບິດຄອຍມັນຊິຢູ່ໄດ້ບໍ່ ມັນຊິໃຊ້ ມີບັນຫາບໍ່ເນາະ ກໍຄືບິດຄອຍນີ້ມັນ ຄວາມຮັບຜິດຊອບມັນຕ້ອງຕົວເຮົາເອງ 100% ເນາະ. ສະນັ້ນແຫຼະ ມັນມີຈຳກັດ ມັນໂປ່ງໃສເນາະ ມັນກວດສອບໄດ້ເນາະ ແລ້ວກໍບໍ່ມີໃຜຄວບຄຸມມັນໄດ້. ອັນນີ້ກໍຄືຄວາມສ່ຽງ ກໍຄືເຮົາຕ້ອງຮັກສາເອງ ບໍ່ໃຫ້ມັນເສຍ.